ແລ້ວກະຕິດປ່ອງຢຽບ ແລ້ວເຮັດຄັນໄດ ອີກປະມານ 20% ກະຈົບ. ຊື້ນ້ຳມາ ໂດຍ ສູ່ຊ່າງກິນ. ແລ້ວອັນນີ້ເຫຼັກຕະປູເດີ ໃຫ້ອ້າຍແດງເດີ ເພິ່ນຊິຫາມບໍ່? ຫາມກັນບໍ່? ຫາມກັນແຫຼະ ຈະມັນໃຫ້ຍາກ ບໍ່ຢາກຢູ່ ຂ້ອຍແບກບໍ່ໄດ້ ຫຼານບໍ່ຢາກຢູ່ ສີ່ຫຼານກໍຫຼາຍເຕີບເດ້. ເປັນແນວແຊບໆ ໂອເຄ ຂະໜົມເບິດແລ້ວບໍ່? ຂະໜົມເບິດແລ້ວ ຊື້ມາໃຫ້ໃໝ່ແດ່. ໂອ້ ວ່າແລ້ວຊັ້ນເດ ຖືກເລກກ່ອນເດີ ຖືກເລກກ່ອນຕິ ເລກອອກຫຍັງ? ເລກອອກລຽງ. ຮະ? ເລກອອກລຽງ. ອອກລິງ ອຽນ ອອກຫຍັງ? ປະມານ 3 ເດືອນ ພໍ້ກັນ ເບິ່ງອີກ. ເກັບກາເຟເດີບາດນີ້ ຖືວ່າໄວຈວດຈາດສົມຄວນຢູ່ເນາະ ໄວສົມຄວນຢູ່ 2 ປີເນາະ ເພາະວ່າ ເອົາ ກາບທັກທາຍສະບາຍດີເດີພໍ່ແມ່ພີ່ນ້ອງເນາະ ເບິດສູ່ຜູ້ສູ່ຄົນ ກໍຍິນດີຕ້ອນຮັບເນາະ ເຂົ້າສູ່ຊ່ອງບ່າວຕຽງທອງ ບ້ານນາ V2 ຄືເກົ່າຫຍັງເນາະ. ເອົາ ພໍດີມື້ນີ້ກະທາງຊ່າງເພິ່ນໂທບອກວ່າຕະປູເບິດເນາະ ຕະປູເພິ່ນຊິຕອກລົບຫັ້ນແຫຼະ ກະຊື້ມາໃຫ້ເພິ່ນ 2 ໂລເນາະ ຢ້ານບໍ່ພໍ ບັດແລ້ວມາເບິ່ງກະຍັງບໍ່ຫຼາຍປານໃດ ແລ້ວກະຊື້ນ້ຳເນາະ ຫານ້ອງພິນເກົ່າ ແຕ່ວ່ານ້ອງເພິ່ນຢູ່ເທິງເນາະ ສູງ ແຕ່ວ່າເຮົາຢ້ານ AI ຕວດສອບເນາະ ມັນບໍ່ໄດ້ນະ. ເອົາ ມາກິນ ໂດຍ ສະບາຍດີ. ໄປເຮັດຫຍັງຢູ່ເທິງ? ເປື້ອນບໍ່? ເອົາ ຊື້ນ້ຳມາ ໂດຍ ສູ່ຊ່າງກິນ. ແລ້ວອັນນີ້ເຫຼັກຕະປູເດີ ໃຫ້ອ້າຍແດງເດີ ເພິ່ນຊິຕອກລົບ. ຊິແລ້ວແລ້ວເນາະ. ເອົາ ກະຊ່າງແດງເພິ່ນກຳລັງເລັ່ງມືຢູ່ພີ່ນ້ອງເນາະ ຕອນນີ້ກະຊິແລ້ວແລ້ວ ຍັງອີກ ເພິ່ນຍັງຊິລົບຫຼັງຄາຢູ່ເນາະ ລົບຫຼັງຄາ ແລ້ວກະຕິດປ່ອງຢຽບ ແລ້ວເຮັດຄັນໄດ ອີກປະມານ 20% ກະຈົບແລ້ວຕອນນີ້ເນາະ. ກະມາອັບເດດ ມາຕິດຕາມຢູ່ເນາະ ໂຕໃດຂາດ ໂຕໃດບໍ່ພໍ ເຮົາກະຫາມາໃຫ້ເພິ່ນ. ຄິດວ່າໜ້າຈະບໍ່ດົນ. ກໍປະມານນີ້ພຽງເນາະ ແລ້ວກະເບື້ອງນີ້ກະໃສ່ລູກຕິ່ງ ແລ້ວກະຄັນໄດ ແລະເບື້ອງນີ້ກະມີຄັນໄດຄືກັນເນາະ ຄັນໄດລົງນີ້ກະຈົບ. ມາໄລ່ແບ້ບໍ່? ອອກມາຈາກເຮືອນນ້ອງພິນແລ້ວພີ່ນ້ອງເນາະ ຕອນນີ້ກະສັດຈວດມາບ້ານກົງຕູນເນາະ ບ້ານບ່າວເມກ ພໍດີຊ່າງມາເຮັດເຮືອນຕໍ່ເນາະ ເລີຍແລ່ນມາສັ່ງອຸປະກອນ ແລ້ວກະມາຈ່າຍເງິນເພິ່ນ. ເພິ່ນມາຮອດແລ້ວບໍ່? ອາດຈະຮອດແລ້ວ. ມາຮອດແລ້ວຕອນນີ້. ມີພະນັກງານ ບໍ່ມີພະນັກງານເນາະ. ໂອ້ ໂຕ ເສຍຫຍ້າຮຽບຮ້ອຍເລີຍ. ດຽວເດ້ ມື້ໃດ? ເສຍມື້ມາກັບໄອ້ໜຸ່ມກ່ອນ. ອ້າວ ເພິ່ນມາສົ່ງແລ້ວເນາະ ແຕ່ວ່າບໍ່ມີກຳມະກອນພີ່ນ້ອງ. ເຈົ້າເມື່ອຍໂລດຕິ ຄົນລາວກໍຍັງບໍ່ໄຫວຄືກັນ. ຄົນດຽວເນາະ. ບໍ່ໄດ້ມາ. ໂອ້ ມາມື້ອື່ນ ຫົວໜ້າເຮັດເອງ. ລໍ້ກໍບໍ່ມີເນາະ ມີລໍ້ຍັງໃຫ້ ມັນບໍ່ມີລໍ້ຕິ. ລໍ້ມີ ບໍ່ໄດ້ມາ ສ້າງ ເຂົາຂອງສ້າງແລ້ວ ສົມຢູ່ໃນເດ້ ສົມຢູ່ໃນຫັ້ນແຫຼະ. ຫາມບໍ່? ຫາມກັນບໍ່? ຫາມກັນແຫຼະ ຈະແມ່ນໃຫ້ຍາກ ຂ້ອຍແບກບໍ່ໄດ້ອີກ. ປູນ 50 ນ້ຳໜັກເຈົ້າ 60 ໜັກກໍບໍ່ຮອດນະ 60 50. ເອີ ດີ ຈັບຫຼ່ຽມບໍ່? ເອີ ຈັບຫຼ່ຽມ. ເກັ່ງ ມັນນີ້ມັນເຮັດຢູ່ພີ້ເລີຍ. ໂອ້ ແຮະ ແຮະ ແມ່ນເດ້ ເລິດບໍ່? ມັນວ່າແຮງເດ້ ແຮງແລ້ວ. ຖ່າຍວິດີໂອ ເບິ່ງ ຢູທູບ ຢູທູບເບີ ເຈົ້າແດ່ ແດ່ຄຸນ. ກາວ ເບິດແລ້ວ ເບິດແລ້ວເນາະ. ເອີ ສັ່ງມາສອງອັນ ພໍຢູ່ຕິສອງອັນ? ອໍ ຍັງເຫຼືອແຕ່ອັນດຽວ. ຕົວນີ້ຊິແມ່ນມັນອັນນັ້ນ ມັນປູນມັນໜ້ອຍ ບັດນີ້ພາດເຂົ້າບໍ່ໝົດເລີຍ. ມັນປູນໜ້ອຍຫຼາຍຢູ່ ມັນໜ້ອຍດຽວໜຶ່ງນະນີ້ນະ ມັນພຽງນີ້ນີ້. ຄັນວ່ານັ້ນເຮົາຕ້ອງໄດ້ສະກັດຖິ້ມທີເລີຍນີ້ ມັນຈະຊິບໍ່ດັງຕົວນີ້ ຄວາມໝາຍວ່ານະ ມັນເດ ມັນດັງ ມັນບໍ່ເຕັມນີ້. ບັດນີ້ຊຸມມັນອັນນີ້ນີ້ ຊຸມນີ້ມັນເຕັມນີ້ ເພາະວ່າມັນກວ້າງເດ້ພີ້ ມັນຕົກພີ້. ເຮົາຮີດເຂົ້າໄປເລີຍ. ຕອນນີ້ເຮົາກໍຊິໃຊ້ມືປາດອອກຊີ້ແລ້ວນີ້ ໃສ່ບັດ ໂອເຄ ແລ້ວຮີດເຂົ້າມັນເຖິງ. ແມ່ນແລ້ວ ເພາະວ່າມັນ ມັນຈັ່ງຊິບໍ່ດັງ. ແກ້ໄດ້ຢູ່ດອກຕົວນີ້. ໂດຍ ຕົກນີ້ແຮງດັງຄືເກົ່າ. ເອີ ອັນນັ້ນ ຕົວນັ້ນມັນດັງ ຕົວນັ້ນດັງ ຝົນຕົກ ຕົວນີ້ດັງ ອັນ ໃສ່ໄຟແรงກໍຄືເກົ່າ ປະຕູ ເຂົ້າປະຕູ ໃສ່ໄຟແรงກໍດັງຄືເກົ່າ ກໍດັງຫັ້ນແຫຼະ. ຕົວນີ້ມັນໜ້ອຍດຽວໜຶ່ງໄດ໋ນີ້ ບໍ່ແມ່ນວ່າອັນນັ້ນໄດ໋ນີ້ ໜ້ອຍດຽວໄດ໋ນີ້ ມັນສ່ຳນີ້ນະ. ຕົວນີ້ນີ້ ມັນບໍ່ໄດ້ມີຮູດອັນນີ້ເດ້ ນີ້ເດ້ ບໍ່ແມ່ນ ອັນນີ້ບໍ່ແມ່ນໄດ໋ ອັນນີ້ຂອບຂອງເຂົາອັນນັ້ນ ຮູດຕົວຮີດປູນໃສ່ບໍ່? ເອີ ອັນນີ້ນີ້ ອັນໂຕຮີດໃສ່ນີ້ ເທົ່ານີ້ແຫຼະ ມັນມີເທົ່ານີ້. ແຕ່ວ່າປູນມັນເຂົ້າໃນບໍ່ໄດ້ນະ ເຮົາຕ້ອງໄດ້ຍິງ ອັນ ເຮົາໄດ້ປາດມືແລ້ວເອົາບອດກະແທກສຸດເລີຍ ມັນຈັ່ງຮີດເຂົ້າໃນ ມັນຈັ່ງຊິ ໃສ່ຫຼາຍໆເນາະ. ເອີ ແຕ່ຄືຕົວນີ້ບໍ່ດັງແນ່ ແນວຊຸມນີ້ມັນເຕັມ. ແຕ່ວ່າຕະປູກຽວເຮົາຫັ້ນນະ ແນ່ນອນຢູ່ດອກ ແລ້ວຂ້ອຍຍິງຕະປູກຽວຫັ້ນ ອັນສຳວ່າມັນຊິຖອນມາ ມັນບໍ່ຖອນດອກ. ມີແຕ່ວ່າເວົ້າເລື່ອງມັນດັງ ມັນດັງ ແຕ່ວ່າອັນເວົ້າເລື່ອງຖອນຫັ້ນບໍ່ຖອນແນ່ນອນ ເພາະວ່າຕະປູກຽວເຮົາມີ. ຄັນເຮົາບໍ່ມີຕະປູກຽວຫັ້ນ ອັດປູນຊື່ຫັ້ນ ບໍ່ມີຄວາມໝາຍດອກ ເພາະວ່າອັດ ອັນອັດໃຫ້ມັນດັງຊື່ໆ ແຕ່ວ່າເວົ້າເລື່ອງຄວາມແຂງແກງມັນຢູ່ກັບຕະປູກຽວ. ໂດຍ ເອີ ຄວາມແຂງແກງມັນຢູ່ກັບຕະປູກຽວ ຕົວນີ້ນີ້ ໄດ້ຍິນພໍ່ເຈົ້າບອກໃຫ້ຟັງຢູ່ມື້ເຊົ້າ. ແຕ່ວ່າຄັນເຮົາບໍ່ມີຕະປູກຽວຫັ້ນ ອັດປູນໄດ້ກໍບໍ່ມີຄວາມໝາຍ. ເອີ ມັນ ມັນບໍ່ຢູ່ດອກ ບໍ່ຢູ່ ເພາະວ່າໂຕນັ້ນເປັນໂຕແຮງ ໂຕຕະປູກຽວ. ມີແຕ່ວ່າມັນໂຄ້ງ ມັນດັງຍ້ອນເຮົາອັດບໍ່ໄດ້ ເພາະວ່າມັນໜ້ອຍດຽວໜຶ່ງເລີຍນີ້ ເຮົາຊິແປງໃໝ່ ແກ່ ເຮົາຊິຍິງອອກວ່າຊັ້ນໆ ແລ້ວກໍອັດໃຫ້ມັນດັງ ຄວາມໝາຍ ແຕ່ວ່າຄັນເຮົາປະກໍບໍ່ມີບັນຫາດອກ ຕົວນີ້ບໍ່ອອກ ມັນມີແຕ່ຜູ້ກ່ຽວກັບ ເພາະວ່າປະຕູຕົວນີ້ມັນ ເທົ່າໃດ? 1,150,000 ເຈົ້າມາຖິ້ມບໍ່ໄດ້ພໍ 10 ນາທີ 1,150,000 ເລີຍເຈົ້າ. ໂອ້ຍ ໄດ້ເລີຍ ລູກນ້ອງມາຢູ່ເນາະ ເຮົາບໍ່ມາຈ້າງເງິນເດືອນໜ້ອຍໂພດ 4 ລ້ານກໍບໍ່ຢາກຢູ່. ໂອ້ 4 ລ້ານ 4 ລ້ານບໍ່ຢາກຢູ່ 4 ລ້ານກໍຫຼາຍເຕີບເດ້. ຖາມມັນ ຂອບໃຈ ໂອເຄ 4 ລ້ານຍັງບໍ່ຢາກຢູ່. ເອົາແລ້ວ ຖາມມັນ ມຶງຊິເອົາຈັກລ້ານວ່າຊັ້ນ ໃຫ້ 4 ລ້ານບໍ່ຢູ່ແລ້ວ ມຶງຊິເອົາຈັກລ້ານ. ຂ້ອຍກໍບໍ່ຕິເຂົາໄດ້ເງິນຊຸມື້ນີ້ເລີຍ. ເຮັດວຽກໄປ ເຮັດໄປມາສະບາຍກວ່າ. ເຮັດມື້ນີ້ພັກມື້ນີ້ສະບາຍ ເຮັດໄປເຮັດໄປບໍ່ໄຫວ. ມັນເປັນທາງສະບອກລະບົບເງິນເດືອນນີ້ ເພາະວ່າເຂົາວ່າໂຕ ບາດມື ແມ່ເດ້ ມີຫຼຽມ ເງິນລ້ານ ເພິ່ນກຳລັງຈັບຫຼຽມ ແຕ່ວ່າບອກເພິ່ນເນັ້ນຄົມໆນະ. ຄັນເຮັດກະເບື້ອງສ່ຳນີ້ບໍ່ໄຫຼໄດ້ນະ. ບໍ່ ເຮັດກະເບື້ອງນີ້ບໍ່ໄດ້ແພງ ໃຫ້ຈັບກັບມືບາດແລ້ວ. ນີ້ກໍບໍ່ແມ່ນເມັດໜຶ່ງ 60 ເນັ້ນແບບວ່າຊູນບໍ່ໄດ້ ໂອ້ ເປັນແຜ. ນີ້ເຂົາມາເຮັດນີ້ແມັດໜຶ່ງ ນີ້ຄືກັນ 400,000 ປະທຸເຂົາ ແພງກວ່າກະເບື້ອງ ແພງກວ່າກະເບື້ອງ ຄືຈະວ່າແມ່ນຄວາມເຈົ້າອື່ນຢູ່. ຕົ້ນໆ ແພງ ຂອງງົວໃຫ້ພໍ່ຢຽບໄດ້ເວີຍ ອັນນັ້ນນະ ກະບະປູນນີ້ແຫຼະເວີຍ ກະບະເກົ່າເຮົາຊື້ໄປແຕ່ດຳນະ ຢູ່ ອາດຈະຢູ່ທາງໃນຫຼືທາງນອກ. ມັນຊິສັ່ງຫີນຢູ່. ເຈົ້າໄລ່ມາເລີຍລະນີ້ ຫີນ ຫີນ ຫີນແຕ່ງບໍ່? ໂດຍ ຫີນ 30 ບໍ່? ເບິ່ງ ແກະເບິ່ງກ່ອນ ມັນຊິຖືກຈັກເຊັນ. ແຕ່ວ່າຖາມຫັ້ນມີແຕ່ 20. ໂອ້ 20 ນີ້ 20 ແຕ່ວ່າຕ້ອງເຮັດ ໂອເຄ ໂອເຄ 20 ໄດ້ລະ. ເຮົາກໍຊິຈັບອອກມາປະມານ 2 ເຊັນ 2 ເຊັນ ມັນກໍຊິຖືກ 8 ເຊັນ. ໂອ້ ຄັນຈະມີ 25 ເຊັນເດີ ມັນຊິງາມ. ຫີນ 25 20 ເຊັນນີ້ຢາກ ບໍ່ ຄິ້ວຢາກໃຫຍ່ ໃຫ້ຄິ້ວມັນສົມດຸນກັບອັນນີ້. ແຕ່ວ່າຖາມເພິ່ນມີແຕ່ 20 ມີແຕ່ 20 ບໍ່ 25. ຄັນບໍ່ມີກໍຈຳເປັນເອົາ 20 ຫັ້ນແຫຼະ ຄັນວ່າບໍ່ມີ. ແຕ່ຖາມເພິ່ນອີກກ່ອນ. 25 ນີ້ 25 ນີ້ພໍດີງາມ ເບິ່ງ 25 ໂອ້ 25 ກໍຢາກອັນນັ້ນນະເວີຍ ຖ້າຄັນເຮົາແທກຄັກໆ ເບິ່ງເດີ ສີ່ ມັນກໍຊິຖືເປັນ 6 ເຊັນ. ນີ້ ຍັງຢາກແຄບບໍ່? ບໍ່ ຄັນຈະມີ 25 ພໍດີ ບໍ່ແຄບດອກ. ມັນມີແຕ່ໜ້າ 20 ນະ. ຄັນມີໜ້າ 20 ກໍເອົາໜ້າ 20 ໄດ້ຢູ່ເນາະ. ໄດ້ຢູ່ ແຕ່ວ່າຊິເປັນຄິ້ວໃຫຍ່ ບັດຄິ້ວມັນຊິອອກປະມານ 8 ເຊັນໄດ໋ ບັດຄິ້ວມັນຊິຕົກພີ້ແຫຼະ. ນີ້ເດ້ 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 ເຕັມແລ້ວນີ້. ຕົວນີ້ກໍຊິອອກມາ 8 ເຊັນຄືກັນ. ໄດ້ຢູ່ ໄດ້ຢູ່ ຄັນເຈົ້າມີນີ້ 25 ນີ້ພໍດີງາມ. 20 ບັດນີ້ ຄິ້ວມັນຊິໄດ້ 6 ເຊັນ. ໜ້າຫ້າ ຫີນໜ້າຫ້າ ມັນຖືກຈັກແກັດ ບັດແກັດໜຶ່ງມີ 50 ແຜ່ນ. ໂອ້ຍ ຢາກວ່າສອງໂຕນີ້ສາມແກັດມັນພໍແລ້ວໄດ໋ນີ້ ແນວມີແຕ່ນີ້ກັບ ໜ້າດຽວ. ສາມແກັດນີ້ຢູ່ແລ້ວໄດ໋ 5 ເຊັນ ເບິ່ງເດີ ແທກເບິ່ງ ແທກເບິ່ງຕົວຈິງກ່ອນເນາະ. ແມ່ນ ໆ ຈັກໜ້ອຍເພິ່ນວ່າ 4 ແມັດບໍ່? ໂອ້ ຢ້ານວ່າ 4 ແມັດເດ້. 4 ແມັດນີ້ມັນກໍເບິດປະມານສອງແກັດແລ້ວ. ຜູ້ ໂຕເກືອບພຽງຂໍໂຕນັ້ນພຸ້ນເດ້. ບໍ່ ຮະ? ມັນຂຶ້ນເກືອບພຽງຂໍ ຂຶ້ນຮອດພຸ້ນບໍ່? ແມ່ນ. ຖືວ່າມັນຊິເລີຍຄານນີ້ແມ່ນບໍ່? ແມ່ນ ເລີຍແຫຼະ. ໂອ້ ຄັນເລີຍກໍຄືວ່າແລ້ວ ແຕ່ວ່າມັນຊິມີຄິ້ວພຽງນີ້ແລ້ວ ເຮົາຕິດລົງມາບໍ່ແມ່ນບໍ່? ບໍ່ ບໍ່ ເລີຍໄປເນາະ. ເລີຍໄປປະມານ ເລີຍຂຶ້ນປະມານພີ້ພຸ້ນບໍ່? ປະມານເຊັນໂຕນັ້ນພຸ້ນແຫຼະ ເກືອບເຊັນນະ. ພຸ້ນບໍ່? ໂດຍ. ໂອ້ ສູງເດ້ຊັ້ນເນາະ. ແມ່ນ ສູງ ພຸ້ນ ປະມານນັ້ນເນາະ. ໂດຍ. ເດ້ ບໍ່ເຫັນດອກ ບໍ່ເຫັນ ແຫຼມໂລດ ຄືປະມານນີ້ ເນາະ. 3 ແມັດ 65 3 ແມັດ 65 3 ແມັດ 65 ເອົາເບິ່ງ 3 ແມັດ 60 ເອີ ໄລ່ 3 ແມັດ 60 ກໍໄດ້ 3 ແມັດ 60 ບາດນີ້ແກັດໜຶ່ງ ແກັດໜຶ່ງມັນມີ 5 ເຊັນເນາະ 5 ເຊັນ 50 ອັນ 5 ເຊັນ ຄືວ່າ ມັນຖືກ 2 ແມັດ 5 ບໍ່ ແກັດນະ ຖືກແລ້ວ ມັນຖືກ 50 ແຜ່ນເນາະ. ຮະ ແມັດໜຶ່ງຕໍ່ 10 ແຜ່ນ. ບາດນີ້ມັນຖືກ 3 ແມັດ 3 ແມັດກໍ 3 5 15 5 ເຊັນ 5 5 25 ແກັດໜຶ່ງຖືກ 2 ແມັດ 5. ບໍ່ແລ້ວ ເຮົາໄລ່ແມັດຍາວ ໄລ່ແມັດຍາວບໍ່? ເອີ ມັນໄລ່ແມັດກະເລບໍ່ໄດ້ເດ້ ໝໍນີ້ມັນຊິເປັນແມັດຍາວ. ເອີ ແມັດຍາວຫັ້ນແຫຼະ ກໍຖືກແລ້ວ ແມັດຍາວມັນກໍໄດ້ 2 ແມັດ ແມັດໜຶ່ງມັນກໍໄດ້ 2 ແມັດ ແມັດໜຶ່ງໄດ້ 2 ແມັດບໍ່? ແມ່ນແລ້ວ ມັນບໍ່ໄດ້ມາແລ່ນໄປຕັດອີກເນາະ ກະໂລເທົ່າໃດ? ບໍ່ ບໍ່ແມ່ນກະໂລນະ ຫີນ ຍັງຫີນບໍ່? ເອີ ຫີນມັນ 5 ເຊັນ ຄວາມອັນນີ້ມັນ 5 ເຊັນ ບາດນີ້ມັນແກັດໜຶ່ງມັນມີ 50 ແຜ່ນ ມັນກໍ ອັນນີ້ມັນ 2 ແມັດ 3 ແມັດໄດ້ນີ້ 3 ແມັດ 60 ບາດນີ້ສອງແກັດມັນກໍໄດ້ແລ້ວ ເສົາໜຶ່ງ. ເອີ ໄດ້ແລ້ວສອງ ຕິດໜ້າລ້ຽງບໍ່? ເອົາຈັກສີ່ແກັດ. ເອີ ສີ່ແກັດ ສີ່ແກັດກໍເຫຼືອ ແຕ່ວ່າເຮົາຄືເວົ້າແລ້ວ ເຜື່ອ ເອົາກໍບໍ່ພໍ ເຜື່ອມັນຫັກ. ເອີ ແມ່ນໆ ເອີ ເອົາສີ່ແກັດ ເອີ ເອົາມາເລີຍ ສັ່ງເອົາໃນປະມານ 2 ມື້ 3 ມື້ ພໍດີແລ້ວ. ຂ້ອຍຊິໄລ່ຈັບຫຼ່ຽມເບື້ອງນີ້ ເບື້ອງນີ້ຂ້ອຍຊິບໍ່ພາຈັບ ຂ້ອຍຕິດແລ້ວຂ້ອຍອັດເຂົ້າເລີຍນະ ເຮັດແນວນັ້ນ. ໂອເຄ ຕິດຫີນເລັດ ມັນເປັນຫີນລາຍ ທີ່ຫີນອ່ອນນະ ຫີນອ່ອນ. ໄວ້ ສະບາຍດີປ້າລຸງ ໄວ້ລູກ ມາພີ້ ແດດໄໝ? ເຂົ້າຮົ່ມ ມາ ສະບາຍດີກ່ອນ ສະບາຍດີປ້າລຸງກ່ອນ ສະບາຍດີ ສະບາຍດີຕິ ສະບາຍດີ ບໍ່ເຫັນ ໄປຂ້າງໃນ ສະບາຍດີ ແມ່ມານີ້ ແມ່ມາກ່ອນ ທຳທ່າເຂີນ ໄດ້ສະບາຍດີ ຮະ ຈະມາແຕ່ໃສ? ມາແຕ່ໃສ? ມາແຕ່ ມາແຕ່ດັງ ເຮັດຫຍັງຢູ່ເຮືອນແມ່ເຖົ້າດຳ? ໄປ ມາແຕ່ກິນຂະໜົມຢູ່ເຮືອນແມ່ເຖົ້າດຳ. ຢ່າອົມຕິ ຂີ້ດຽດ. ຈະມາກັບໃຜ? ມາກັບອີ່ແມ່. ກັບໃຜແດ່? ກັບພໍ່ເຖົ້າແດ່. ພໍ່ເຖົ້າແດ່. ເອີ ພໍ່ເຖົ້າຈ້ະ. ພໍ່ເຖົ້າ ພໍ່ເຖົ້າຄືກັນ. ພໍ່ເຖົ້າຫາຍໂຕເລີຍ. ພໍ່ເຖົ້າເຈົ້າບໍ່ຫາ? ຂ້ອຍບໍ່ຈັກແລ້ວ ພໍ່ເຖົ້າເຈົ້າ ພໍ່ເຖົ້າເຈົ້າເນາະ. ລາວວ່າມາເຮັດຫຍັງ? ລາວພາເຈົ້າມາເຮັດຫຍັງ? ມາຫຼິ້ນ ມາຫຼິ້ນຊື່ ໆ ມາຫຼິ້ນຊື່ໆ. ໃຜຢູ່ເຮືອນ? ບໍ່ມີໃຜຢູ່ເຮືອນ ແມ່ກໍໄປປູກກາເຟ. ປູກຢູ່ໃສ? ປູກຢູ່ສວນຂ້ອຍເດ້. ໂອ້ ພໍ່ເຈົ້າເດ້? ພໍ່ຂ້ອຍກໍໄປປູກກາເຟຢູ່ສວນລຸງຂ້ອຍ. ບໍ່ ເຈົ້າຊິເມືອແລ້ວບໍ່? ໄປຮຽນລຸງຕຽງກ່ອນຕອນນີ້. ໂອ້ ຈະໄປເຮືອນລຸງຕຽງອີກ? ແມ່ນ. ໄປເຮັດຫຍັງຢູ່ເຮືອນລຸງຕຽງ? ໄປເບິ່ງປາທັນຕາບາ. ປາທັນ? ແມ່ນ. ເມຍລຸງແດງຫັ້ນ? ແມ່ນ. ກິນແລ້ວບໍ່ເຂົ້າ? ກິນແລ້ວ. ອໍ ກິນກັບປາ. ບໍ່ ແຊບເນາະ ເຂົາແຊບແລ້ວເວີຍ ກິນກັບປາ. ແຊບບໍ່? ກິນກັບຜົວ ກິນກັບຜົວນະ. ໂອ້ ມີຫຼາຍຢ່າງເນາະ ອາຫານເນາະ. ຜົວກໍແຊບເບິດ ປາກໍແຊບເບິດ. ເປັນແນວແຊບໆ. ໂອ້ ບອກແນວນີ້ ຂະໜົມເບິດແລ້ວບໍ່? ຂະໜົມເບິດແລ້ວ ຊື້ມາໃຫ້ໃໝ່ແດ່. ໂອ້ ວ່າຊັ້ນຕິ. ຊື້ຂະໜົມເອວເຊໝາກກ້ວຍ. ເອວເຊໝາກກ້ວຍ. ແມ່ນ ຂະໜົມສີຊົມພູ. ນົມອີກ. ແມ່ນ ແລ້ວກໍນົມສີຊົມພູ. ແອັບເປິ້ນ ຫຼາຍແດ່ເວີຍ ຊື້ມາໃຫ້ໃໝ່. ຫຼາຍຢ່າງແທ້. ໝາກເງາະ ແອັບເປິ້ນ ໝາກສົ້ມ. ມີຂາຍບໍ່ຢູ່ນີ້? ຮ້ານປ້າດຳມີຂາຍບໍ່? ຮ້ານປ້າດຳບໍ່ມີ. ຮະ? ມີແຕ່ຮ້ານ FC ພຸ້ນຂາຍ. ຮະ ຮ້ານ FC ອີກ. ຮ້ານ FC ຢູ່ໃສເວີຍ? FC ເວີຍ ຢູ່ໃສຮ້ານ FC? ຕອນເຈົ້າພາໄປຊື້ປືນເດ້. ໃຜພາໄປຊື້ປືນຕອນ? ບໍ່ມີເດ້ ພາໄປຊື້ປືນ. ແມ່ນບໍ່? ແມ່ນ. ໃຜຫັ້ນ? ໄປກັບລົດໃຜ? ໄປກັບຕົວບໍ່ເຈັບ. ແມ່ນບໍ່? ແມ່ນ. ບໍ່ເຈັບບໍ່ພາໄປຊື້? ແມ່ນ ບໍ່ເຈັບພາໄປຊື້. ບໍ່ເຈັບກໍບໍ່ມີພາໄປຊື້ປືນ. ອໍ ຕອນໃດ? ປືນຂ້ອຍຫາບໍ່ເຫັນຢູ່ເຮືອນຂ້ອຍ. ປືນສີສົ້ມຫັ້ນເດ້. ປືນສີຟ້າຂ້ອຍກໍຫາບໍ່ເຫັນ. ໄອ້ຜູ້ສາວນະບໍ່ຈັກ. ຜູ້ສາວເອົາ. ມີແຕ່ລະບ່າວຊິຊື້ໃຫ້ໃໝ່ໝົດລະ ຟັງນີ້ ມີແຕ່ຂອງເສຍໝົດແລ້ວ. ເສຍໝົດແລ້ວ. ໂອ້ ໝາກັດຖິ້ມປືນ. ແລ້ວຊະ ລະບ່າວຊິຊື້. ເຈົ້າຄືບໍ່ເອົາໄວ້ດີໆ? ມັນເສຍ. ບິກ ໃຫ້ຜູ້ສາວບໍ່ຈັກ. ແມ່ນບໍ່? ໃນງານລະບ່າວຈົນໝົດທຸກຢ່າງເລີຍ ມີແຕ່ແນວໝົດເນາະ ເຂົາເອົາຂອງກິນກໍໝົດເນາະ ປືນກໍເອົາໄປກັດຖິ້ມໝົດແລ້ວນະ. ປຶ້ມບິກເຈົ້າຊື້ແລ້ວບໍ່? ເປັນແລ້ວ. ກະດ້ານຂ້ອຍກະເພແລ້ວ. ແລ້ວຊະ ມີແຕ່ລະບ່າວຊິຊື້ໃຫ້ໝົດທັງ. ແມ່ນັດບໍ່ໄດ້ຊື້ໃຫ້ບໍ່ຊະ? ແມ່ນັດມາແຕ່ສວນ ຂ້ອຍຊິບອກແມ່ນັດຊື້ໃຫ້. ວ່າຊັ້ນບໍ? ໂອ້ ຍັງມີຜູ້ຊິຊື້ໃຫ້ຢູ່ເນາະ. ລາວມີເງິນຢູ່ບໍ່ແມ່ເຈົ້າ? ແມ່ມີເງິນຢູ່ບໍ່? ຖ້າແມ່ມີເງິນຫຼາຍກ່ອນ. ໂອ້ ມີຫຼາຍ. ປຶ້ມຂ້ອຍກະນ້ຳເຂົ້າເບິດແລ້ວ. ປຽກຊ້ຳ. ມັນປຽກ. ໂອ້ຍ ເຮັດໃດຊິໄດ້ຂຽນບິກເດ້? ບິກເດ້? ບິກ ບິກມັນກະເສຍແລ້ວ ໃຫ້ແມ່ນັດຊື້ໃໝ່. ແມ່ນມາແຕ່ສວນ ຂ້ອຍຊິບອກແມ່ນັດຊື້ໃໝ່ບິກ. ໂອ້ຍ ເສຍເບິດແຫຼະ ບິກ. ສຽງກໍໄກ່ຈີ. ພີ່ນ້ອງບໍ່ຮູ້ວ່າບິກແມ່ນຫຍັງ ບິກ. ບິກສີດຳ. ຖາມວ່າແມ່ນຫຍັງບິກ? ປາກກາເດີ. ສີຊຳພູກໍໄດ້ ສຽງກໍໄກ່ເດ້. ໂອ້ ຊົງເສື້ອກໍຖິ້ມເບິດເລີຍ. ຊົງເສື້ອບໍ່ໄດ້ຖິ້ມນະ ນັ້ນໆຢູ່. ໂອ້ ຍັງເນາະ ຂອງນີ້ເນາະ. ເຄື່ອງເຂົ້າໂຮງຮຽນຫັ້ນນະ. ເຈັບນະ ໂຮງຮຽນຢູ່ກະທ່ອມພຸ້ນນະ. ເບິ່ງຕາຍແມ່ ບໍ່ໄມ້ເສື້ອດົກຄືແບບອີນາກ່ອນ. ທີ່ລະບ່າວຈະໄດ້ແລ້ວແນວນີ້. ອັນເດ້ ດົກຄືແບບອີນາຢູ່ພຸ້ນເດ້. ໄອ້ຄົນນີ້ ໄອ້ຄົນນີ້. ເຈົ້າຢາກໄດ້ລົດ? ແມ່ນ. ລົດຈັກ. ລົດຄືອີນາ. ລົດແນວໃດ? ລົດໃຫຍ່. ລົດໃຫຍ່ຄືອີນາ ຂາວໃນ. ໂອ້ ເດ້ ລົດຮຸນໄດຫັ້ນ. ນະ. ລົດແບບໃດ? ລົດສີຂາວ ອີນາໄດ້ລົດສີຂາວ. ລົດໃຫຍ່ໆຫັ້ນບໍ່? ແມ່ນ ລົດໃນຕົງນີ້ ລົດສີຂາວ. ແວ່ນຕາເດ້ ຍັງບໍ່? ແວ່ນເຈົ້າຍັງບໍ່ ແວ່ນຕາ? ແວ່ນຕາ ແວ່ນຕາຂ້ອຍກະປັກຖິ້ມເບິດ ແວ່ນຕາຂ້ອຍກະຫັກເບິດແລ້ວ. ພາຂ້ອຍໄປຊື້ແວ່ນຕາສີຊົມພູໃໝ່ແດ່ ບໍ່ມີ. ມີແຕ່ແນວເສຍແນວຫັກເບິດ. ໂອ້ຍ ເອົາໆ ໂອເຄ ໂອເຄ ດຽວຊິຊື້ໃຫ້ເດີ ມື້ໜ້າກ່ອນ. ມື້ໃດເຈົ້າຊິພາ ຖືກເລກຖືກຫຍັງພຸ້ນແຫຼະ. ມື້ໃດເຈົ້າຊິພາຂ້ອຍໄປຊື້ປືນສີສົ້ມ ໄປຊື້ແວ່ນຕາ ມັນຫັກເບິດ. ບໍ່ແລ້ວ ຊື້ປຶ້ມຊື້ບິກພຸ້ນແຫຼະ. ມັນຫັກເບິດແລ້ວນະ. ໂອ້ ມັນຫັກເບິດແລ້ວນະ. ຖືກເລກກ່ອນເດີ. ຖືກເລກກ່ອນຕິ ເລກອອກຫຍັງ? ເລກອອກອຽນ. ຮະ? ເລກອອກອຽນ. ອອກລິງ. ອຽນ. ອອກຫຍັງ? ອອກເພິ່ງນະ. ອອກເພິ່ງອີກ. ອອກເພິ່ງອີກ. ໂອ້ຍ ສະໝັກຫຼາຍຢ່າງ. ອອກຫຍັງອີກ? ອອກຄັກເດີ ເອົາຊິຊື້ນຳ. ພໍວັນນີ້. ພໍ ສ່ຳນັ້ນເນາະ. ແມ່ນ. ລິງກັບເຜິ້ງ ໂອ້ຍ. ມີກໍເຜິ້ງ ເຜິ້ງຕອດແລ້ວຊັ້ນ. ເອົາ ດຽວຊິຊື້ໃຫ້ເດີ. ມື້ໃດເຈົ້າຊິພາຂ້ອຍໄປຊື້? ເອີ ຂ້ອຍໄດ້ເງິນແລ້ວ ຂ້ອຍຊິພາໄປຊື້. ມື້ອື່ນບໍ່ ເຈົ້າຊິພາໄປຊື້? ຕອນໃດມີເງິນ ບັດເຈົ້າໃຫຍ່ພຸ້ນເດີ. ຂ້ອຍຊິຊື້ໃຫ້ດອກ. ອີແມ່ ບ່າວໃຫຍ່ແລ້ວ 3 ປີປາຍແລ້ວນາຍ. ໃຫຍ່ແລ້ວ. ຈັກປີລະ? ຈັກປີແລ້ວອີແມ່ວ່າ? ເຈົ້າຈັກປີແລ້ວ? ຈັກປີແລ້ວ? ໂອເຄ ໂອເຄ ດຽວຊິຊື້ໃຫ້ເດີ ຂະໜົມກັບນົມຫັ້ນແຫຼະ. ໄປ ຈັກນາທີ. ມາເລາະເບິ່ງບັນຍາກາດກາເຟ ພີ່ນ້ອງເນາະ. ໝາກກໍເລີ່ມໃຫຍ່ ອີກປະມານ 3 ເດືອນ ພີ່ນ້ອງເນາະ ພໍ້ກັນ ເກັບກາເຟເດີບາດນີ້. ຖືວ່າໄວຈວດຈາດສົມຄວນຢູ່ເນາະ ໄວສົມຄວນຢູ່ 2 ປີເນາະ ເພາະວ່າເປັນຄົນທີ່ແບບວ່າໃຈຮ້ອນແດ່ ພີ່ນ້ອງເນາະ. ໃສ່ປຸຍເກືອບທຸກເດືອນ ພີ່ນ້ອງເອີຍ ແຕ່ວ່າເພິ່ນວ່າໃສ່ປຸຍຫຼາຍມັນຊິຕາຍ ຄັນເຮົາໃສ່ຫຼາຍອີ່ຫຼີມັນກໍຕາຍ ພີ່ນ້ອງເນາະ. ອັນນີ້ກໍແມ່ນຢູ່ ໃສ່ຫຼາຍເທື່ອ ແຕ່ວ່າໃສ່ເທື່ອລະໜ້ອຍເນາະ ບຳລຸງໄປເລື້ອຍໆ ພີ່ນ້ອງເອີຍເນາະ. ຕົ້ນມັນແຂງແຮງແລ້ວ ຕອນນີ້ກໍໝາກກໍເລີ່ມໃຫຍ່ ບໍ່ມີບັນຫາ ພີ່ນ້ອງເອີຍ. ແຕ່ວ່າກົກມັນກໍມີຕົວຕາຍຢູ່ ສາມໃໝ່ເນາະ. ງາມ ແຕ່ວ່າປີນີ້ເອົາສ່ຳນີ້ກ່ອນ ປີໜ້າຈຶ່ງວ່າກັນ ເພາະວ່າປີໜ້າມັນຈະໂທມ ພີ່ນ້ອງເອີຍເນາະ. ເຕັມສະປີດເນາະ ປີທີ 3 ປົກກະຕິກາເຟມັນຈະໄດ້ເກັບປີທີ 3 ເນາະ ແຕ່ອັນນີ້ມັນໄດ້ເກັບປີທີ 2 ກໍຖືວ່າໄວເຕີບ ໄດ້ສ່ຳນີ້ແຫຼະພີ່ນ້ອງ. ນີ້ກໍດ້ວງເຂົ້າ ເສຍດາຍພີ່ນ້ອງເນາະ ແຕ່ກໍຈຳເປັນ. ປີໜ້າຈະເປັນປີທີ 4 ແມ່ນປີທີ 3 ຖືວ່າໜ້າຈະໂທມເຕັມສະປີດເນາະ. ນີ້ກໍດ້ວງກັດຍອດໄຄແນ່ຢູ່ ຖ້າກັດເຫງົາເບິດເລີຍ. ອັນນີ້ກົກທີ່ມັນສົມບູນເນາະ. ໝາກໃຫຍ່ເຕີບລະ. ພໍດີຂວບ ເກືອບຂວບແລ້ວເນາະ ປີ 11 ເດືອນກວ່າໆເລີຍ ປະມານວັນທີ 20 ປາຍ ເດືອນ 7 ເນາະ ເດືອນກໍລະກະດາເນາະ ກໍພໍດີຂວບ 2 ປີ 2 ປີເຕັມ. ໝາກເລີ່ມໃຫຍ່ໜາເນາະ ແຕ່ວ່າກົກນີ້ກໍຂຽວງາມສົມບູນ ເພ້ຍກໍປອດໄພແລ້ວພີ່ນ້ອງເອີຍ ຕອນນີ້ປອດໄພຫາຍຫ່ວງ. ໝາກຫຼາຍ ແຕ່ວ່າປີກາຍນີ້ງ່າເພິ່ນບໍ່ຫຼາຍຊື່ ຫາກໍຍືດຂຶ້ນປີນີ້ໄດ໋ນີ້ພີ່ນ້ອງເນາະ. ປີກາຍນີ້ບໍ່ສູງປານນີ້ ອັນນີ້ພຽງເອິກລະ ປະມານແມັດ 20 ລະ. ອ້າວ ໂອເຄ ພີ່ນ້ອງເນາະ ມື້ນີ້ກະມາເຮືອນ ມາຊື້ປູນເນາະ ແລ້ວກະມາເບິ່ງ ເພາະວ່າກະຊິກຽມເທພື້ນເນາະ ແຕ່ວ່າຊິໃຫ້ທາງຄອບຄົວເພິ່ນຫາຍາດຕິພີ່ນ້ອງມາຊ່ອຍເນາະ ອີກປະມານ 2-3 ມື້ຂ້າງໜ້ານີ້ແຫຼະ ໃຫ້ມັນເຄຍວຽກໂຕນີ້ໃຫ້ມັນຈົບກ່ອນພີ່ນ້ອງເນາະ. ແລ້ວກະເບິດງົບອີ່ຫຍັງກະຊິຍຸຕິໄວ້ ແລ້ວກະຊິໄດ້ກັບສະຫວັນນະເຂດບັດນີ້ເນາະ. ເອົາ ທາງບ່າວເມກກະຊິໄດ້ຂໍໂຕກັບກ່ອນເດີ ບັດນີ້ໄປວຽກຕໍ່ກ່ອນເນາະ. ຈັ່ງໃດກະຂໍຂອບໃຈ ຂອບຄຸນຫຼາຍໆເດີ FC ພໍ່ແມ່ພີ່ນ້ອງເນາະ ທີ່ເຂົ້າມາຕິດຕາມ ແລ້ວກະເປັນກຳລັງໃຈ ຫ້ທາງບ່າວເມກ ແລະ ພ້ອມດ້ວຍທີມງານເນາະ ແລ້ວກໍຂອບໃຈບ່າວເຈັບມາສົ່ງເນາະ ໄປມາຕະຫຼອດເນາະ ກໍສະດວກສະບາຍ ຂອບໃຈຫຼາຍໆ ແລ້ວກໍ ເອົາ ພົບກັນໃໝ່ຄລິບໜ້າພີ່ນ້ອງເນາະ ສຳລັບຄລິບນີ້ ສະບາຍດີເດີ.